ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດໝາກຖົ່ວເນົ່າແຜ່ນອີກເທື່ອໜຶ່ງ. ຂ້ອຍໃຊ້ໝາກຖົ່ວຊອຍບິນນີ້ໜຶ່ງຖົງ. ກ່ອນອື່ນເຮົາຈະນຳມາຂົ້ວ. ເຮົາຕ້ອງຂົ້ວໃຫ້ເປັນສີເຫຼືອງທອງເດີ້. ດຽວຈະໄດ້ປະມານນີ້. ຫຼັງຈາກທີ່ຂົ້ວລຽບຮ້ອຍແລ້ວ, ຂັ້ນຕອນຕໍ່ມາຈະໃຊ້ໝາກຖົ່ວດິນໜຶ່ງຖົງ, ໝາກຖົ່ວດິນດິບເດີ້ ປະມານ 340 ກຣາມ. ເຮົາເອົາມາປະສົມໃສ່ກັນ ແລ້ວກະຈະມາລ້າງໃຫ້ສະອາດ. ຫຼັງຈາກເຮົາທຳຄວາມສະອາດລຽບຮ້ອຍແລ້ວ ກໍຈະເອົານ້ຳໃສ່ ແລ້ວກໍຈະໄປແຊ່ ຫຼືວ່າໝັກໄວ້ໜຶ່ງຄືນ. ແລ້ວຂັ້ນຕອນຕໍ່ໄປກໍຈະນຳໄປຕົ້ມ. ໄປຕົ້ມຈະໃຊ້ເວລາປະມານ 2 ຊົ່ວໂມງຈົນເປື່ອຍ. ແລ້ວມາເບິ່ງກັນເນາະ. ຫຼັງຈາກທີ່ແມ່ບ້ານໝັກໄວ້ໜຶ່ງຄືນ ແລ້ວກໍເອົາໄປຕົ້ມຈົນເປື່ອຍ, ໜ້າຕາກໍຈະປະມານນີ້ພີ່ນ້ອງ. ເວລາຂ້ອຍຕົ້ມ ຂ້ອຍລືມອັດຄລິບ ຕ້ອງຂໍອະໄພເດີ້. ແລ້ວເຮົາກໍຈະມາລ້າງອີກໃຫ້ສະອາດອີກນ້ຳໜຶ່ງວ່າຊັ້ນຊະ. ຈະບໍ່ເອົາເປືອກອອກເດີ້ ສູດຂອງແມ່ບ້ານນີ້ນະ. ເປືອກອີ່ຫຍັງເຮົາກໍໃສ່ນຳກັນເລີຍ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາໃສ່ໝໍ້ ໃສ່ ພວກເຈົ້າມີແບບໃດກໍໃສ່ແບບນັ້ນ. ອັນນີ້ແມ່ບ້ານເອົາຕອງປ້ານກົ້ນຄຸນີ້ນະ. ເພາະວ່າເຮົາຈະນຳເອົາໄປໝັກ ຫຼືວ່າໄປອົບໄວ້ ວ່າຊັ້ນຊະ. ຄລິບວິທີເຮັດໝາກຖົ່ວເນົ່າ ແມ່ບ້ານເຄີຍເຮັດໄປສອງສາມເທື່ອແລ້ວກໍ ແຕ່ວ່າ FC ຂໍມາກໍບໍ່ເປັນຫຍັງ ເຮັດໃຫ້ອີກ ເພາະວ່າແຕ່ລະປີຮອດຍາມຮ້ອນນີ້ ຂ້ອຍກໍຈະເຮັດໄວ້ ເຮັດໄວ້ກິນເປັນປີ ປັນພີ່ປັນນ້ອງວ່າຊັ້ນຊະ. ຫຼັງຈາກນັ້ນເຮົາກໍຈະເອົາໃບຕອງປົກ ຫຼືວ່າປ້ານທາງໜ້າອີກ ຈັກຊັ້ນສອງຊັ້ນພຸ້ນແຫຼະ ເພາະວ່າເຮົາຕ້ອງໃຊ້ເວລາໝັກ ໃຊ້ເວລາໃຫ້ມັນເນົ່າຫັ້ນນະ. ຫຼັງຈາກນັ້ນເຮົາກໍຈະປິດຝາໄວ້ແບບນີ້ ແລ້ວກໍຈະນຳໄປຕາກບ່ອນທີ່ມັນມີແດດດີຫັ້ນນະ. ແມ່ບ້ານຈະໃຊ້ເວລາຕາກປະມານ 6 ເຖິງ 7 ມື້ພຸ້ນແຫຼະ ເພາະວ່າມັນອອກມາມັນກໍຈະເນົ່າດີຫັ້ນນະ. ເຮົາມາເບິ່ງທາງໃນ ຫຼັງຈາກທີ່ແມ່ບ້ານພັກໄວ້ ຕາກໄວ້ປະມານ 6 ມື້ 6 ມື້ນີ້ແຫຼະ 6 ມື້ເຄິ່ງ ໜ້າຕາຈະເປັນແບບໃດ. ແບບວ່າມັນກໍຈະມີກິ່ນແບບວ່າເໝັນໂອ ຫຼືວ່າເໝັນເນົ່າໜ້ອຍໜຶ່ງເນາະ ເພາະວ່າແມ່ບ້ານໃຊ້ເວລາອົບນີ້ນະ ອົບໄວ້ແດດໄວ້ນອກນີ້ປະມານ 6 ມື້ເດີ້. ຄັນຖ້າວ່າພວກເຈົ້າບໍ່ມັກເໝັນ ບໍ່ມັກໂອປານໃດ ກໍປະມານ 4 ມື້ກໍໄດ້ເດ້ ຈະປະມານນີ້ ຈະເປັນເມືອກໆແບບນີ້ ຖືວ່າໃຊ້ໄດ້. ຄັນຊັ້ນເຂົາເຈົ້າກໍບໍ່ເອີ້ນໝາກຖົ່ວໂອ ໝາກຖົ່ວເນົ່າແລ້ວນະ. ຫອມຄັກ. ບັດນີ້ເຮົາກໍຈະເອົາມາຕຳ. ແມ່ບ້ານກໍຈະໃຊ້ຄົກຄືເກົ່ານີ້ແຫຼະ. ຄັນຖ້າວ່າພວກເຈົ້າມີເຄື່ອງປັ່ນ ຫຼືວ່າຈັກປັ່ນກໍປັ່ນໄດ້ເດີ້ ແຕ່ວ່າຂ້ອຍກໍມີຄືກັນ ແຕ່ວ່າຂ້ອຍຊິໃຊ້ແບບນີ້ ໃຊ້ຄົກຕຳແບບນີ້ ມັນຈຶ່ງຕາງອອກກຳລັງກາຍແຂນໄປນຳຫັ້ນນະ. ເດ້ ມັນຈະແຫຼກ ເວລາເຮົາຕົ້ມຫັ້ນກໍ ເຮົາຕົ້ມໃຫ້ມັນເປື່ອຍແລ້ວ ບັດເຮົາມາຕຳນີ້ ມັນກໍແຫຼກໄວຫັ້ນນະພີ່ນ້ອງ. ຕຳແບບນີ້ ຕຳໄປຕຳມາ ຕຳມາຕຳໄປ. ສ່ວນຕົວຂອງຂ້ອຍ ຂ້ອຍຈະບໍ່ຄ່ອຍມັກເຮັດມຸ່ນປານໃດຫັ້ນນະ ຂ້ອຍຈະມັກແບບເອົາມີແກ່ນນ້ອຍໆ ເລັກໆນ້ອຍໆໜຶ່ງ ແບບເວລາເຮົາເອົາເຮັດເປັນປ່ຽງ ແລ້ວເຮົາມາທອດ ຫຼືວ່າມາປີ້ງ ມັນຈະແຊບ. ສູດຂອງແມ່ບ້ານນີ້ ມັນຈະນົວ ໝາກຖົ່ວດິນຫັ້ນນະ ໝາກຖົ່ວດິນທີ່ວ່າແມ່ບ້ານເອົາປົນນຳຖົງໜຶ່ງຫັ້ນກໍ ມັນຈະນົວ ເພາະວ່າປົກກະຕິແລ້ວໝາກຖົ່ວເຫຼືອງ ມັນກໍບໍ່ນົວປານໃດ ມັນຈະບໍ່ຫອມບໍ່ນົວ ແຕ່ວ່າຄັນເຮົາໃສ່ໝາກຖົ່ວດິນເຂົ້າໄປພ້ອມແລ້ວ ມັນຈະເຮັດໃຫ້ເພີ່ມລົດຊາດນົວຂຶ້ນອີກວ່າຊັ້ນຊະ. ຕຳໄປຕຳມາ ຕຳມາຕຳໄປ ໃຊ້ແຮງແຂນຫຼາຍເຕີບ ກໍຈະໄດ້ປະມານນີ້ ແຫຼກແດ່ ເອົາບໍ່ແຫຼກແດ່. ແລ້ວແມ່ບ້ານຈະມາສາທິດໃຫ້ເບິ່ງ ຄັນຖ້າວ່າພວກເຈົ້າບໍ່ຢາກຕຳ ກໍໃຊ້ຈັກບົດແບບນີ້ກໍໄດ້ເດີ້ ອັນນີ້ມັນກໍຈະແຫຼກດີ. ຂັ້ນຕອນຕໍ່ມາເຮົາກໍຈະມາປຸງກັນເລີຍ. ແມ່ບ້ານໃຊ້ໝາກເຜັດແຫ້ງໃຫຍ່ນີ້ເດີ້ 200 ກຣາມ ແຊ່ນ້ຳລຽບຮ້ອຍ ແລ້ວກໍມາບົດ. ແລ້ວກໍຈະມີຂີງ ແມ່ບ້ານໃຊ້ຂີງ 150 ກຣາມ ຂີງແກ່ເດີ້. ແລ້ວກໍຈະມີກະທຽມບົດ 200 ກຣາມ. ອັນນີ້ກໍແປ້ງນົວ ມີແປ້ງນົວ ມີເກືອ ຫ້າຢ່າງເທົ່ານັ້ນ ສ່ວນປະສົມຕ່າງໆນະ. ຫຼັງຈາກນັ້ນເຮົາກໍມາປຸງກັນເລີຍພີ່ນ້ອງເອີຍ. ໃສ່ເກືອ ໃສ່ແປ້ງນົວລົງໄປ ກະທຽມ ຂີງຂາດບໍ່ໄດ້ເດີ້ ຕ້ອງໃສ່ຂີງເດ້ ມັນຈຶ່ງຈະເປັນໝາກຖົ່ວເນົ່າ. ຫຼັງຈາກນັ້ນກໍໝາກເຜັດໃຫຍ່ແດງນີ້ແຫຼະ. ຄັນຖ້າວ່າພວກເຈົ້າບໍ່ມີໝາກເຜັດແບບນີ້ ກໍໃຊ້ໝາກເຜັດຜົງປາປິກ້າ ຫຼືວ່າໝາກເຜັດສີຫຍັງກໍໄດ້ເດີ້ ກໍແລ້ວແຕ່ສະດວກເນາະ. ຫຼັງຈາກນັ້ນເຮົາກໍຈະມານວດເຂົ້າກັນ ປະສົມເຂົ້າກັນ ຢ່າງໜ້ອຍກໍນວດປະມານ 5 ເຖິງ 6 7 ນາທີພຸ້ນແຫຼະ. ຄັນຖ້າວ່າ ແມ່ບ້ານແນະນຳວ່າ ຄັນຖ້າວ່າພວກເຈົ້າຊິບໍ່ເຮັດເປັນແຜ່ນນີ້ນະ ພວກເຈົ້າຊິເຮັດເປັນແບບໃສ່ເຂົ້າຊອຍຊື່ໆອີ່ຫຍັງ ພວກເຈົ້າສາມາດໃຊ້ເຫຼົ້າຈີນ ຫຼືວ່າຄຸກກິ້ງວາຍຫັ້ນນະ ໃສ່ປະມານສອງບ່ວງເດີ້ ແລ້ວພວກເຈົ້າກໍໝັກໄວ້ແບບນີ້ ໄວ້ກິນດົນເປັນປີໄດ້ ມັນຈະມີກິ່ນຫອມອີ່ຫຍັງອີກຫັ້ນນະ. ແມ່ບ້ານໃຊ້ອັນ ອີ່ຫຍັງເກາະ ຕຸກນ້ຳຫັ້ນນະ ຕຸກນ້ຳກິນເຮົານະ ຂ້ອຍກໍມາຕັດເປັນແບບນີ້ ເຮັດວົງມົນແບບນີ້ ແລ້ວກໍເຮົາຈະມາເຮັດເປັນແຜ່ນ. ຂ້ອຍຈະບໍ່ຄ່ອຍເຮັດອັນໃຫຍ່ ແລ້ວກໍບໍ່ຄ່ອຍເຮັດໜາປານໃດ ເຮັດບາງແລ້ວມັນຈະແຫ້ງໄວຫັ້ນນະ ແລ້ວກໍຈະກິນແບບພໍດີ ປ່ຽງໜຶ່ງກໍພໍດີອີ່ມຫັ້ນນະ. ເຮັດໄປເຮັດມາກໍປານຫຼິ້ນເຮືອນນ້ອຍ ປານຫຼິ້ນນອງນາວ່າຊັ້ນຊະ. ມັນກໍບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ ຊຸມເຈົ້າເອີຍ ພຽງແຕ່ວ່າເຮົາຈະໃຊ້ເວລາ ເຮົາຈະໃຊ້ເວລາໜ້ອຍໜຶ່ງ ແລ້ວກໍມີຄວາມອົດທົນໜ້ອຍໜຶ່ງວ່າຊັ້ນຊະ. ຂອງກິນແບບນີ້ມັນເປັນອາຫານທີ່ວ່າຜູ້ເຖົ້າຜູ້ແກ່ເຄີຍເຮັດມາແຕ່ກີ້ແຕ່ກ່ອນເນາະ ແຕ່ດຶກດຳບັນ ແລ້ວກໍສືບທອດກັນມາວ່າຊັ້ນຊະ. ເປັນອາຫານພື້ນບ້ານຂອງພີ່ນ້ອງທາງເໜືອເຮົາວ່າຊັ້ນຊະ ໂດຍສະເພາະກັບຄົນລື ຄືແມ່ບ້ານນີ້ແຫຼະ ມັກກິນ ມັກກິນແຮງ ໝາກຖົ່ວເນົ່ານີ້ນະ ກິນທຸກຄາບກໍໄດ້. ກໍຈະໄດ້ປະມານນີ້ ຫຼັງຈາກນັ້ນກໍຈະນຳໄປຕາກສີ່ຫ້າແດດກໍວ່າກັນໄປ. ຄືແມ່ບ້ານເຄີຍເວົ້າຫັ້ນແຫຼະ ຢູ່ບ່ອນຂ້ອຍຢູ່ນະ ສ່ວນຫຼາຍຈະເປັນອາກາດໜາວ ແລ້ວກໍອາໄສຍາມແດດ ຫຼືວ່າຍາມຊັມເມີ ກໍເດືອນ 7 ເດືອນ 8 ເດືອນ 9 3 ເດືອນເທົ່ານັ້ນ. ຫຼັງຈາກນັ້ນກໍຈະໜາວ ໜາວ ໜາວ. ແມ່ບ້ານຈະຕາກແບບນີ້ ບັດມັນແຫ້ງແລ້ວມາເບິ່ງກັນອີກເນາະ. 4 ມື້ຜ່ານໄປພີ່ນ້ອງເອີຍ ໜ້າຕາກໍຈະປະມານນີ້ ກໍຖືວ່າແຫ້ງເຕີບ ໃຊ້ໄດ້. ຫຼັງຈາກນັ້ນເຮົາກໍເອົາໃສ່ຖົງຊິບລັອກໄວ້ກິນເປັນປີວ່າຊັ້ນຊະ. ເດ້ ໜ້າຕາໝາກຖົ່ວເນົ່າ ສູດໝາກຖົ່ວເນົ່າແຜ່ນແມ່ບ້ານ. ອັນນີ້ກໍແມ່ບ້ານກໍເອົາໄປທອດ ຫຼືວ່າໄປປີ້ງທານ້ຳມັນຫັ້ນນະ ແຊບຄັກແຊບແນ່ພີ່ນ້ອງເອີຍ. ໄປກ່ອນເດີ.